ວຽກງານການສຶກສາເປັນວຽກງານໜຶ່ງທີ່ນອນຢູ່ໃນແຜນຍຸດທະສາດຂອງພັກເຮົາ, ຊຶ່ງໄດ້ກຳນົດໄວ້ໃນມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງພັກປະຊາຊົນປະຕິວັດລາວ ກໍຄືສີ່ບຸກທະລຸ. ໜຶ່ງໃນນັ້ນແມ່ນບຸກທະລຸດ້ານການພັດທະນາຊັບພະຍາກອນມະນຸດ ໃຫ້ມີຄວາມຮູ້ຄວາມສາມາດໃນການພັດທະນາຕົນເອງ, ສັງຄົມ ແລະ ປະເທດຊາດ ໃຫ້ຫຼຸດພົ້ນອອກຈາກຄວາມທຸກຍາກ ຕາມແນວທາງນະໂຍບາຍຂອງພັກລັດໃຫ້ປາກົດຜົນເປັນຈິງ. ພາກວິຊາສັງຄົມສົງເຄາະ ແລະ ການພັດທະນາ ໄດ້ຮັບການສ້າງຕັ້ງຂຶ້ນໃນປີ 2010 ພັດທະນາມາເປັນສາມຫຼັກສູດຄື ຫຼັກສູດສັງຄົມວິທະຍາ ແລະ ພັດທະນາສັງຄົມ, ຫຼັກສູດສັງຄົມສົງເຄາະ, ຫຼັກສູດພັດທະນາຊຸມຊົນຊົນນະບົດ, ເຊິ່ງຂຶ້ນກັບຄະນະວິທະຍາສາດສັງຄົມ ມະຫາວິທະຍາໄລແຫ່ງຊາດ. ມາຮອດປັດຈຸບັນນີ້ ສາມາດສ້າງນັກຮຽນໄດ້ສາມຮຸ່ນ ອອກປະກອບສ່ວນໃນການສ້າງສາພັດທະນາປະເທດຊາດ. ອີງໃສ່ຫຼັກສູດເກົ່າ ຊື່ວ່າຫຼັກສູດພັດທະນາຊຸມຊົນ ແລະ ຊົນນະບົດນັ້ນ, ພວກຂ້າພະເຈົ້າກຳລັງກໍ່ສ້າງມາໄດ້ 3 ປີແລ້ວເນາະ, ສະແດງວ່າຍັງບໍ່ທັນມີບຸກຄະລາກອນທີ່ສຳເລັດ, ແຕ່ວ່າບາງວິຊາກ່ຽວກັບການພັດທະນາຊຸມຊົນຊົນນະບົດນັ້ນ ຂ້າພະເຈົ້າໄດ້ເລີ່ມສອນມາແຕ່ປີ 2005 ແລ້ວກໍມີນັກສຶກສາຈົບໄປແລ້ວສາມລຸ້ນເນາະ, ໂດຍວ່າມັນຍັງບໍ່ແມ່ນວ່ານັກສຶກສາທີ່ຈົບໄປນັ້ນເປັນພະນັກງານພັດທະນາເຕັມ 100%, ໝາຍຄວາມວ່າຍັງເປັນພັດທະນາຊຸມຊົນຊົນນະບົດສ່ວນໜຶ່ງ ແລ້ວກໍເປັນນັກພັດທະນາສັງຄົມອີກສ່ວນໜຶ່ງ. ພາກວິຊາສັງຄົມສົງເຄາະ ແລະ ການພັດທະນາ ເນັ້ນໜັກລົງເລິກທາງດ້ານການພັດທະນາບຸກຄະລາກອນ, ພັດທະນາຊຸມຊົນ, ຜູ້ດ້ອຍໂອກາດ ແລະ ການແກ້ໄຂບັນຫາຕ່າງໆທາງສັງຄົມ ເພື່ອໃຫ້ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຫຼຸດພົ້ນອອກຈາກຄວາມທຸກຍາກ. ໜ້າທີ່ອັນສຳຄັນຕົ້ນຕໍຂອງມະຫາວິທະຍາໄລກໍຄືການພັດທະນາບຸກຄະລາກອນເນາະ, ເຊິ່ງວ່າພັດທະນາບຸກຄະລາກອນໃນຫຼາຍໆຂະແໜງການຕໍ່ກັບບັນດາຂະແໜງການຂອງການພັດທະນາເສດຖະກິດແຫ່ງຊາດ ຫຼືວ່າຢູ່ໃນຊຸມຊົນຕ່າງໆເນາະ, ເຊິ່ງວ່າມັນມີສາມພາລະບົດບາດຕົ້ນຕໍຢູ່ມະຫາວິທະຍາໄລ. ພາລະບົດບາດທີໜຶ່ງກໍຄືພັດທະນາບຸກຄະລາກອນ, ພາລະບົດບາດທີສອງກໍຄືການຄົ້ນຄວ້າ ແລະ ພາລະບົດບາດທີສາມຄືການບໍລິການສັງຄົມ. ແຕ່ວ່າທັງໝົດຫັ້ນ ມັນກໍນອນຢູ່ໃນການກ່ຽວຂ້ອງກັບການພັດທະນາເນາະ, ບໍ່ວ່າຊິເປັນຂະແໜງການໃດ ແລະ ກໍມີຫຼາຍໆຄະນະວິຊາທີ່ກ່ຽວຂ້ອງກັບການພັດທະນາ, ແຕ່ວ່າໃນນັ້ນຄະນະວິຊາສັງຄົມຖືວ່າເປັນຄະນະທີ່ມີຫຼັກສູດກ່ຽວຂ້ອງກັບການພັດທະນາໂດຍກົງນະ, ທັງປະລິນຍາຕີກໍມີຫຼັກສູດພັດທະນາຊຸມຊົນ ແລະ ຊົນນະບົດ ແລະ ປະລິນຍາໂທກໍມີຫຼັກສູດພັດທະນາສັງຄົມເນາະ, ເຊິ່ງວ່າທັງໝົດແມ່ນລ້ວນແຕ່ແມ່ນພັດທະນາບຸກຄະລາກອນກ່ຽວກັບການພັດທະນາເນາະ. ເພື່ອເປັນການເພີ່ມປະສິດທິພາບ ແລະ ສ້າງຄວາມເຂົ້າໃຈອັນເລິກເຊິ່ງຈາກການຮຽນທິດສະດີໃນຫ້ອງຮຽນ, ເອກະສານ ສູ່ການຮຽນຮູ້ນອກໂຮງຮຽນ, ລວມທັງກິດຈະກຳຢູ່ພາກສະໜາມ. ສະນັ້ນ, ຮອງຄະນະບໍດີຄະນະວິທະຍາສາດສັງຄົມ ມະຫາວິທະຍາໄລແຫ່ງຊາດ, ຫົວໜ້າພາກວິຊາ, ຄູອາຈານ ແລະ ຄະນະຮັບຜິດຊອບໂຄງການ ໄດ້ນຳພານັກສຶກສາລົງສຶກສານອກມະຫາວິທະຍາໄລ ຢູ່ທີ່ເມືອງນາຊາຍທອງ ນະຄອນຫຼວງວຽງຈັນ. ໂດຍໄດ້ຮັບການສະໜັບສະໜູນຈາກທ່ານ ກິມ ຫົວກວາງ ທີ່ປຶກສາບັນຊີ ຈາກສາທາລະນະລັດເກົາຫຼີ. ກ່ອນອື່ນ, ບັນດານັກສຶກສາໄດ້ຮັບຟັງການລາຍງານສະພາບລວມໃນການພັດທະນາເສດຖະກິດສັງຄົມ ຈາກທ່ານ ຄຳປະເສີດ ພິພັກ ຮອງເຈົ້າເມືອງເມືອງນາຊາຍທອງ, ໄດ້ຮັບຟັງສະພາບການສ້າງບ້ານ ແລະ ກຸ່ມບ້ານພັດທະນາ, ບົດຮຽນ ແລະ ປະສົບການພັດທະນາຊົນນະບົດ ຈາກຫົວໜ້າຫ້ອງການກໍ່ສ້າງຮາກຖານ ແລະ ຫົວໜ້າກຸ່ມບ້ານພັດທະນາ, ໂດຍອີງໃສ່ສີ່ເນື້ອໃນ, ສີ່ຄາດໝາຍ, ສີ່ບຸກທະລຸ ແລະ ວຽກງານສາມສ້າງຂອງມະຕິກອງປະຊຸມໃຫຍ່ຂອງຄະນະບໍລິຫານງານສູນກາງພັກຄັ້ງທີ 9 ວາງອອກ ແລະ ການສ້າງບ້ານ ແລະ ກຸ່ມບ້ານພັດທະນາຢ່າງມີຈຸດສຸມ ໃຫ້ບັນດານັກສຶກສາໄດ້ເຂົ້າໃຈເລິກເຊິ່ງຕໍ່ແນວທາງນະໂຍບາຍຂອງພັກລັດ, ກໍຄືແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ ເຂົ້າໃນການພັດທະນາປະເທດຊາດ. ໃນນັ້ນ, ບັນດານັກສຶກສາ ຄູອາຈານກໍໃຫ້ຄວາມສົນໃຈ ຕັ້ງຄຳຖາມເຈາະຈິ້ມ ເພື່ອຄວາມເຂົ້າໃຈເພີ່ມຕື່ມ ປະກອບໃສ່ທິດສະດີທີ່ຮຽນມາໃຫ້ແທດເໝາະກັບສະພາບຕົວຈິງ.